ຊ່ວງເປັນຊ່ວງເລີຍແບບນີ້. ໂດຍ ສະບາຍດີເດີພີ່ນ້ອງເດີ ມື້ນີ້ບ່າວເກັ່ງມາເປີດຄລິບຢູ່ທາງປ່າພີ່ນ້ອງເອີຍ. ພໍດີທາງຫຼັງນີ້ຊິເປັນຕົ້ນໝາກຕ້ອງພີ່ນ້ອງ ຕົ້ນບັກໃຫຍ່ນີ້. ເຂົ້າມານີ້ນັ້ນ ໄດ້ຍິນແຕ່ເພິ່ນເວົ້າວ່າມັນເປັນບ້ານຮ້າງແຕ່ກີ້ພີ່ນ້ອງ. ມື້ນີ້ພາກັນເຂົ້າມາເລາະເບິ່ງໝາກຕ້ອງພີ່ນ້ອງ ພາກັນຫາໝາກຕ້ອງໄປຕຳພີ່ນ້ອງ. ມັນກຳລັງເປັນ ໝາກມັນຍັງຂຽວຢູ່ ແຕ່ວ່າມີໝາກສຸກນີ້ແລ້ວ ເຮົາກໍຊິແມ່ນເອົາ ກວັດເອົານຳ ຫາເບິ່ງໂຕມັນຫຼົ່ນນຳແຫຼະພີ່ນ້ອງ. ມາສອງຄົນມື້ນີ້ເດ້ ເອົານ້ອງລາຕີຄືເກົ່າພີ່ນ້ອງ. ໂດຍ ສະບາຍດີເດີພີ່ນ້ອງເດີ. ສີມືດໆໃນທາງນີ້. ໂດຍ ປ້າ ພີ່ນ້ອງ ໝາກຕ້ອງນະ ເລີ່ມສຸກແລ້ວ. ເອີ ພໍດີຕຳແລ້ວ ເຂົ້າລະດູ ແລ້ວພີ່ນ້ອງ ຕອນນີ້ນະ. ຕົ້ນນີ້ນະ ພາກັນມາເອົາໄດ້ແຕ່ເກົ່າ ກໍມາກັບຜູ້ວົງ ແລ້ວກະອ້າຍເພິ່ນ ພາກັນມາເອົາເປັນໝູ່ເລີຍ ພໍໄດ້ກິນ. ອໍ ຢູ່ເທິງພຸ້ນນະແຮງຫຼາຍ ມັນສຸກ ສຸກແລ້ວບໍ່? ສຸກແລ້ວ. ຍ່າງຫາເລາະເບິ່ງດູຫາ. ເຮົາເຮັດກ້ອຍເອົາບໍ່? ຫຶ? ກ້ອຍເອົາ ແບບນີ້ກໍເອົາ ຢາກເກັບເອົານຳ. ອັນນີ້ໝາກນັ້ນນະ ເຫຼືອງໆ ນີ້ ພີ່ນ້ອງ ຄັກເດ້. ໂຕໜ້າໜາວແລ້ວບໍ່ນະ? ໂຕນີ້ແຫຼະພໍດີແຊບ. ນີ້ ຫາເລາະເບິ່ງດູຫາເດ້ ເລືອກເອົາ ພາກັນເອົາໄປເຮັດຕຳກິນພີ່ນ້ອງ. ດົນໆໄດ້ກິນ ເຫັນເພິ່ນຂາຍ ແຕ່ວ່າເຮົາອັນມາເກັບເອົາ ເຫັນ ພໍດີແຫຼະ ເຮົາໄດ້ກະປູມັນແລ້ວເດ້. ແມ່ນ ເຂົ້າກັນເລີຍ. ປ້ອ ຢູ່ເທິງພຸ້ນກໍມີພຸ້ນ. ແມ່ນ ຫຼາຍບໍ່? ດຽວຊິກວາດເອົາ ເຈົ້າວ່າໄດ້ຢູ່ນະ. ລອງເນາະ ມັນຢາກສຸກນີ້ແຫຼະ. ມັນມີຫຼາຍຕົ້ນບໍ່ໝາກຕ້ອງນະ? ນີ້ ຕົ້ນນີ້ແຫຼະ. ເອີ ຢູ່ໃນກໍມີແຕ່ໝາກມ່ວງ ແຕ່ວ່າມັນບໍ່ມີຍາມນີ້. ຕົ້ນໝາກມ່ວງເດ້ພີ່ນ້ອງ ນີ້ ເຕັມນີ້. ນີ້ ອໍ ພໍດີຊ່ຳນີ້. ໂຕນີ້ເອົາບໍ່? ໃສ່ ບໍ່ ບໍ່ ກວາດເອົາໃໝ່. ເອົາໃໝ່ເນາະ. ຊິຫາເຫັນໃໝ່ກວາດເອົາ. ຊິຈັບໃຫ້ ເພິ່ນຊິຕ່ອຍເອົາເນາະ. ເດ້ພີ່ນ້ອງ ເອົາໃສ່ຖົງນີ້ກໍໄດ້. ໂອ້ ໂອ້ ໃສ່ຖົງໂຕນັ້ນກໍໄດ້ ໃສ່ໂລດ. ເອົາໄວ້ຖືຖົງຢາງ. ແມ່ນ ປ້າ ຄັກເນາະ. ເອົາພໍຕຳກໍພໍແລ້ວ ພໍໄດ້ກິນ. ໃຜກໍມາເອົາພີ່ນ້ອງ ແຖວນີ້ຊິເປັນບ້ານຮ້າງ ແບບວ່າເພິ່ນກໍມາຫາກິນຢູ່ເດ້. ຫຼາຍນະທາງໃນເນາະ ມີຄົບ. ແຕ່ເກົ່ານັ້ນຊິມີໝາກມີ້ ແຕ່ວ່າດຽວນີ້ນະເພິ່ນຄືຊິເບິດແລ້ວຈ້ະ. ຫຼົ່ນບໍ່? ໂອ້ ຫຼົ່ນເລີຍ. ບໍ່ ດິບກໍເອົາ. ເອີ ຄັກເນາະ ມັນດົກຢູ່ນະນີ້. ເອົາເລີຍ ໄດ້ຢູ່ດອກ ໄປຕາມ ຊ່ຳນີ້ກໍພໍດີແຊບ. ມັນຫາກໍເປັນ. ແມ່ນ ເອີ ຊິເອົາໝາກນີ້ ອັນນີ້ຊິເປັນກໍໜໍ່ໄມ້ກໍດຽວ. ແຕ່ວ່າມີໜໍ່ເນາະ. ໝາກມ່ວງປີນີ້ຄືຊິບໍ່ໄດ້ກິນດອກພີ່ນ້ອງເອີຍ ບໍ່ມີທາງເທິງ. ເອີ ເອົາແຫຼະ ມີບໍ່? ໂອ້ ເບິ່ງດູ ຄັກໄດ໋ແຖວນີ້ ຕົ້ນໃຫຍ່ໆເດ້ນີ້. ໃຊ່ ໄດ້ຢູ່ນີ້. ໂອ້ ໄດ້ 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 ຊ່ຳນີ້ແຫຼະພໍດີ. ປ້າ ງາມເນາະ ເພາະວ່າໝາກຕ້ອງມັນຍັງດິບໆຢູ່ມື້ນີ້. ແມ່ນ ດົກອີ່ຫຼີ ດົກຄັກອີ່ຫຼີ. ຕ້ອງນີ້ ໝາກຕ້ອງ ເປັນທົ່ວເປັນທົ່ວອີກພີ່ນ້ອງ. ແມ່ນ ມັນເອົາໄປເຜື່ອເດ້. ເອົາເລີຍ ເຜື່ອໄວ້ ຢ້ານຫາບໍ່ໄດ້. ພໍດີແຊບຊ່ຳນີ້. ອັນນີ້ກໍໄດ້ຢູ່ ມັນສົ້ມແລ້ວກໍ ໂອ້ຍ ຢູ່ເທິງແຮງຫຼາຍເນາະ. ອັນນັ້ນ ເອົາໃສ່ຖົງໄວ້. ເອີ ໂຕນັ້ນກໍໄດ້ເດ້ ເຮົາບໍ່ເຫັນເດ້ພີ່ນ້ອງ. ເຮົາໃສ່ຖົງເອົາ ໝາກຕ້ອງ ໝາກຕ້ອງ. ກິນສົ້ມ ເອົາໄມ້ຕ່ອຍເອົາ. ເອີ ສອງໜ່ວຍໃກ້ກັນຫັ້ນນະ ເອົາໄດ້ບໍ່? ໜ່ວຍໃຫຍ່ເດ້ ເທິງແຮງດົກຄັກທາງເທິງ ຢູ່ສູງ. ໄດ້ຍິນແຕ່ສຽງແມງໄມ້ແດ່ພີ່ນ້ອງ. ເຮົາຍັງບໍ່ທັນເຂົ້າໄປຮອດ. ໂອ້ຍ ຈັກໜ້ອຍຮອດຍາມສຸກນີ້ແຮງຫຼາຍທາງໃນນີ້ ມັນຫຼົ່ນ. ຕົ້ນໃຫຍ່ເດ້ ຫວານໄດ໋ຕົ້ນນີ້. ໄດ້ບໍ່? ຈັກໜ່ວຍ? ໝາກດຽວ. ເອີ ໜ່ວຍໃຫຍ່ ຄືວ່າເຫັນມັນສຸກ ເພິ່ນກໍເລີຍໃຫ້ເພິ່ນຕ່ອຍ. ມັນຫຼົ່ນສອງໝາກ ແຕ່ວ່າໝາກໜຶ່ງໝາກສຸກ. ເອີ ມັນບໍ່ສຸກ. ອັນເດ ເອີ ພໍດີຄັກຊ່ຳນີ້. ຄືວ່າຫຼົ່ນສອງໝາກ ມັນວ່າເດີ ເລາະເບິ່ງດູ. ໂອ້ ໝາກຕ້ອງພີ່ນ້ອງ ບ້ານເຮົາຊິເອີ້ນວ່າໝາກຕ້ອງ. ພໍດີຊ່ຳນີ້. ຫຼົ່ນສອງໝາກ. ມັນຢູ່ໃສຄືເຫັນ? ຕ້ອງລວມກິນ. ກຳລັງເລີ່ມ ກຳລັງເລີ່ມ. ໜໍ່ໄມ້ບໍ່ມີ. ໝາກມີ້ມັນບໍ່ມີຢ່າງນີ້ນະ ແຕ່ເກົ່າເພິ່ນຫຼາຍໆ. ຂຸດເບິ່ງ. ບໍ່ໄດ້ຂຸດເບິ່ງບໍ່? ຂຸດຢູ່ຫຼຸມພຸ້ນເດ້. ໄປຫາລະ ເອີ ເຂົາເຈົ້າມາຂຸດໄປແລ້ວນີ້. ເອີ ເຂົາເຈົ້າກໍມາຫາຄືກັນ. ເຈົ້າຂຸດແປນ. ຍັງໝາກໜຶ່ງ. ຍັງອີກໜ່ວຍໜຶ່ງ. ມີແຕ່ຫາໄມ້ແມ່ນ ກ້ອນອີກບາດໜຶ່ງ ຍັງມາພີ້. ຮຽບຮ້ອຍ. ໂອ້ໂຫ ຫຼົ່ນຢູ່ພຸ້ນ ສີມື ໃຫ້ແຫບຄໍນີ້ ຄັກເນາະ ແມ່ນເນາະ ສ່ຳຊິຕຳນະ ທາງໜ້າເຈົ້າຫັ້ນແຫຼະ ເຫັນຫຼົ່ນລົງຢູ່. ຄັກເນາະ ພໍບໍ່? ພໍບໍ່ ຫຼືເອົາອີກ? ຊິຕຳຫຼາຍແທ້ບໍ່? ພໍແຫຼະ ເພາະວ່າເຮົາຊິເອົາໄປຕຳເດ້ພີ່ນ້ອງ ຊິຕຳໃຫ້ເບິ່ງພ້ອມເນາະ ມັນຈັ່ງ ສີມື ແມ່ນ ສີມື ລຸນເລີຍ. ກິນຕຳໝາກຕ້ອງ ອັນໃສ່ປູເດີພີ່ນ້ອງເດີ ໃຜເຄີຍກິນແດ່ ແຕ່ວ່າບ້ານເຮົານັ້ນມັກກິນໄດ໋ພີ່ນ້ອງ ແຊບ. ພໍດີຕຳຊັ້ນ. ເຮົາແຊ່ນ້ຳເກືອກ່ອນ ແລ້ວກະຕຳກັບໝາກຕ້ອງ ພໍດີເຂົ້າກັນເລີຍ. ໄປ ບາດນີ້ ເຕັມ ນີ້ໄດ້ຫຼາຍເຕີບເລີຍ. ເລີຍໝາກພໍດີຕຳ ກໍຄັກເລີຍ ສອງສາມໝາກ ສີ່ໝາກ. ແມ່ນ. ສ່ຳນີ້ກໍໄດ້ແລ້ວ. ສ່ຳນີ້ແຫຼະ ພໍດີແຊບ. ພໍດີເຫຼືອງໆ. ໄປ ບາດນີ້ ໄປ ໄປ. ມາແວ່ເອົາໝາກຕ້ອງຢູ່ບ້ານຮ້າງພີ່ນ້ອງ ໃກ້ກັບເຮືອນເຮົາເລີຍໄດ໋ ແຕ່ວ່າຊິອອກໄປທາງນີ້ ຊິໄປຕຳສູ່ປ້າແຫຼມເພິ່ນກິນນຳ ກິນສອງຄົນບໍ່ແຊບ ແມ່ເຖົ້າກໍບໍ່ກິນນຳ ເພິ່ນກິນບໍ່ໄດ້ພີ່ນ້ອງ ເວົ້າຫຼິ້ນຊື່ໆເນາະ ກິນບໍ່ໄດ້ ເພິ່ນກະກິນສອງຄົນບໍ່ຄັກ. ໄປ ບາດນີ້ ຄົບຊຸດເນາະໃນລົດກະ. ມາລ້າງກະປູອອກພີ່ນ້ອງ ລ້າງຂີ້ຕົມອອກກ່ອນ. ມາຮອດເຮີຮອດເລີຍ ເຮົາແກະອັນການອອກກ່ອນ ເຮົາຊິແກະແຊ່ນ້ຳເກືອເດີພີ່ນ້ອງ ໃຜເຄີຍກິນເນາະເມນູນີ້ ຕຳອັນນະ ໂອ້ ມັນໜີບມືເຮົາ ເຈັບ ຕຳອັນໝາກຕ້ອງໃສ່ກະປູພີ່ນ້ອງ. ເຮົາຕ້ອງແຊ່ນ້ຳເກືອກ່ອນຢ່າງແລກ ກະໃຫ້ມັນສະອາດເນາະ. ແມ່ນ ລ້າງຂີ້ຕົມໃຫ້ມັນໄຕຊະກ່ອນ. ເຈັບໆເລີຍ ແມ່ນ. ໄປຂວງເອົາແປັບດຽວພີ່ນ້ອງກໍໄດ້ ນີ້ ຕ້ອງລ້າງໃຫ້ສະອາດ. ລ້າງຫຼາຍໆນ້ຳ. ແປັບດຽວເນາະ ຫຼາຍຄັກເລີຍ. ນ້ຳຫຼາຍນີ້ສະບາຍ ນີ້ ລ້າງອັນນີ້. ເຮົາກໍຊິແກະເອົາແຕ່ອັນນີ້ມັນ ກໍມັນແຮງນີ້. ມັນບໍ່? ແກະແບບນີ້ກ່ອນກໍໄດ້. ໝາກຕ້ອງກໍພໍດີກິນເນາະ ສ່ຳນີ້. ຕ້ອງພ້ອມເພີ່ມ. ແຕ່ເກົ່າຢູ່ທາງອອກນີ້ກໍມີ ບາດນີ້ເບິດແລ້ວຈັກ. ເພິ່ນຕັດແລ້ວ. ເອີ ເພິ່ນຕັດອອກແລ້ວ. ໂຕແມ່ນີ້ມັນໆ. ຄັກອີ່ຫຼີ ເຮົາຊິແກະໄປແຊ່ນ້ຳເກືອໄວ້ກ່ອນ. ຕຳໃສ່ອັນຜັກຂະແຍງພີ່ນ້ອງ ຄັກໆ. ຢູ່ບ້ານເຄີຍກິນບໍ່? ເຄີຍ. ແຕ່ວ່າບໍ່ໄດ້ກິນ ແຕ່ເກົ່າກິນດຸໄດ໋ ຢູ່ເຕົາຖ່ານນີ້ກໍກິນນຳກັນ. ນີ້ໂຕມັນໆ ເຫັນເພິ່ນເອົາໄປດອງນະ ສີແບບນີ້ແຫຼະ ມັນໝອກອອກແບບດຳໆຫັ້ນນະ ນີ້ ສະອາດເດ້. ເຮົາແກະແບບນີ້ນະ ເຮົາກໍເອົາໄປແຊ່ນ້ຳເກືອໄວ້ ແລ້ວເຮົາຊິມາຍຳໝາກຕ້ອງພີ່ນ້ອງ. ໂດຍ ແກະແບບນີ້ກ່ອນ ແລ້ວກໍຊິເອົາໄປແຊ່ນ້ຳເກືອໄວ້. ແກະໄວ້ກ່ອນບາດນີ້ ມາປອກກາບມັນບາດນີ້ ພໍດີເຫີມໆ ພີ່ນ້ອງ ບໍ່ໄດ້ສຸກຄັກປານໃດ. ແມ່ນເລີຍ ເພາະວ່າມັນຫາກະເປັນ ຫາກິນຍາກຊ່ວງນີ້. ແຊ່ນ້ຳໄວ້ແລ້ວສາມໜ່ວຍ ຊິຕຳກິນ. ຕຳຈັກສີ່ໜ່ວຍຫ້າໜ່ວຍນີ້ກໍເຫຼືອແລ້ວ. ອັນນີ້ກໍອັນເຮົາແຊ່ໄວ້ແລ້ວພີ່ນ້ອງ ເຮົາແຊ່ນ້ຳເກືອໄວ້ໃຫ້ມັນສະອາດເນາະ. ໃຜເຄີຍກິນນະພີ່ນ້ອງ ມີແຕ່ໂຕມັນໆ ແລ້ວກະປູກະ. ໂອ້ ບໍ່ໄດ້ກິນນີ້ ຈົນຄົບຮອບປີໜຶ່ງແລ້ວ ໝາກຕ້ອງອັນໃສ່ຕຳໃສ່ກະປູນີ້ ເພາະວ່າແຕ່ເກົ່າຢູ່ນຳກັນເນາະ ຫຼາຍຄົນຢູ່ເຕົາຖ່ານນະ ພາກັນຕຳ ແລ້ວກໍກິນແບບກິນກໍກິນຜູ້ລະໜ້ອຍຫັ້ນນະ. ແຕ່ວ່າບັດນີ້ຄັດໄປຢູ່ເຮືອນແລ້ວ ບໍ່ມີຜູ້ກິນນຳ ສ່ວນຫຼາຍກໍແຕ່ເກົ່າ ກໍເລີຍເອົາໄປກິນກັບແຈ່ວຊື່ ໆ ເພື່ອຊິຮອດຍາມມັນສຸກ. ແມ່ນ. ອັນນີ້ກໍກຳລັງເລີ່ມ ຄວາມເປັນ ດົກໆ ເນາະ. ແມ່ນ. ມາບັນຍາກາດທາງເຮືອນປ້າແຫຼມພີ່ນ້ອງ ທາງຫຼັງກໍສວນຜັກເພິ່ນໄດ໋ ມີຫຼາຍຢ່າງ. ພໍດີຄິດອອກວ່າມີກະປູພີ່ນ້ອງ ກະປູກໍມີໃສ່ ກໍເລີຍພາກັນໄປຂວ້າງແຫມາ ແລ້ວກໍໄປເອົາໝາກຕ້ອງເລີຍ. ນີ້ ຄັກອີ່ຫຼີ. ຊ່ຳນີ້ກໍກິນເບິດຢູ່ບໍ່ ຫຼືຊິເອົາອີກບໍ່? ເອົາອີກໜ້ອຍໜຶ່ງເນາະ ລອງເບິ່ງ. ນີ້ ໝາກເຫຼືອງໆ ກໍມີ ພໍດີແຊບ ປົນກັນ. ຕົ້ນໃຫຍ່ເດ້ ໝາກຕ້ອງຢູ່ໃນຫັ້ນນະ ແຕ່ເກົ່ານັ້ນໝາກມີ້ຫຍັງກໍຫຼາຍ ແຕ່ບັດນີ້ບໍ່ເຫັນເລີຍ. ຄົນກໍຫາຄືກັນ. ແມ່ນ ເຂົາເຈົ້າກໍມາເອົາຄືກັນ ມັນເປັນສວນຮ້າງເພິ່ນແຕ່ເກົ່າ. ເທິງໝາກມີ້ ເທິງໝາກມ່ວງເນາະ. ແມ່ນ ມີຄົບ. ວ່າແລ້ວກໍແຕ່ກີ້ຍັງເປັນປ່າເປັນດົງ ແລະໃຜໝາຍເອົາກໍໄດ້ຫັ້ນນະ. ແມ່ນ ແຕ່ເກົ່າພາກັນໄປຢູ່ເຕົາຖ່ານ ໄປຫາກິນແຖວນັ້ນແຫຼະ ບໍ່ໄດ້ເປັນຕາຢ້ານໃດ ເຮົາເຄີຍຢູ່ເດ້. ແມ່ນ ເປັນປ່າເປັນດົງ ຄວາມຄິດຄົນແຕ່ກີ້ກໍຈັກຊິເອົາໄປເຮັດຫຍັງວະ. ແມ່ນ. ດິນດອນກໍໄດ້ ພໍໄດ້ຢູ່ແລ້ວກໍພໍ ພໍໄດ້ຢູ່ພີ່ນ້ອງ. ແມ່ນ. ຫ້າໜ່ວຍ ຄັກອີ່ຫຼີ. ເຮົາຊິມາຍຳເດ້ບັດນີ້ ຊິຍຳໃສ່ນີ້ແຫຼະ ແຕ່ວ່າເອົານ້ຳອອກກ່ອນ. ເຮົາມາຕຳອັນໝາກເຜັດພີ່ນ້ອງ ເຮົາຊິມາຕຳໝາກຕ້ອງບັດນີ້ເນາະ ຊິມີຜັກຂະແຍງເດີ ແລ້ວກະຊິມີໝາກຕ້ອງເນາະ ເຮົາຍຳໄວ້ແລ້ວ ດຽວຊິເອົາໝາກຕ້ອງລົງກ່ອນ ຫຼືວ່າເຮົາບໍ່ໄດ້ແຊ່ ມັນຄືແຫຼະ. ລວມມິດ. ເຄິ່ງຄົກ ໃຜເດ້ຊິມາກິນນຳເນາະ. ເຄິ່ງຄົກບັກໃຫຍ່ພີ່ນ້ອງເອີຍ ໄດ້ຊິກິນເບິດບາດນີ້. ຊິມາໃສ່ປາແດກ ປາແດກຕົວນີ້ກ່ອນເນາະ ລອງເບິ່ງ. ມີຜົງນົວເດີພີ່ນ້ອງ ຂາດບໍ່ໄດ້ເລີຍ. ພໍແລ້ວ ແລ້ວກໍມີນ້ຳຕານ ເຮົາກໍຊິໃສ່ຫຼາຍໜ້ອຍໜຶ່ງ ເພາະວ່າອັນນີ້ມັນຈະຕັດກັບສົ້ມເດ້. ໃສ່ຫຼາຍແຊບຫຼາຍ. ຄັກແທ້ ໆ ສີສັນພີ່ນ້ອງ. ຍັງບໍ່ທັນໃສ່ຜັກຂະແຍງລົງໄປຫຼາຍຊັ້ນເລີຍ. ນ້ຳລາຍໄຫຼ ໄຫຼມາເດີ. ມາຊີມເບິ່ງກ່ອນເນາະວ່າລົດຊາດເປັນຈັ່ງໃດ. ຕອນປາແດກບໍ່ໃສ່ກໍໄດ້ເນາະ ມັນຢາກຈາງປາແດກ. ປາໂຕ ຜັກຂະແຍງ ຍົວໆເລີຍພີ່ນ້ອງ ຍົວໆຄ່ະ. ມາພາກັນຂົ້ວກັບປູກິນກັບພີ່ນ້ອງ. ແມ່ນ ມາຕັກເລີຍພີ່ນ້ອງ. ຕຳໝາກຕ້ອງ ໂອ້ຍ ສວດຈານເລີຍພີ່ນ້ອງ. ບາດນີ້ໃຜເດ້ຊິມາກິນນຳ? ປ້ານາງລາວຢູ່ ຢ້ານລາວບໍ່ມາ. ລາວເຮັດຫຍັງຢູ່ນີ້ ລາວນັ່ງບ່ອນອັນຕົ້ນອັນນັ້ນລະນະ. ລາວເຂົ້າມາສາກແບັດ ໂຄມລະ. ຄືຊິແມ່ນ ວ້າ ສວດຈານລົວໆ ອີກເນາະ. ພໍລະ ສ່ຳນີ້ກໍບໍ່ເບິດແລ້ວລະ. ມີກະປູຂົ້ວ ຜັກຂະແຍງ. ພີ່ນ້ອງ ຕຳໝາກຕ້ອງ. ມາເດີພີ່ນ້ອງເດີ ກິນສົ້ມນຳກັນມື້ນີ້. ອາຫານແບບນີ້ດົນໆຈັ່ງພໍເທື່ອໜຶ່ງ. ເອົາປູສາດບໍ່ກາງຕຽງເດ້ ປົກກະຕິປູເຂົ້າໄປພຸ້ນ. ມາພີ່ນ້ອງ ບາດນີ້ໃຫ້ພວກເພິ່ນສອງຄົນລົງມືກ່ອນ. ມາເດີພີ່ນ້ອງເດີ ກະປູ ປູນ້ອຍພີ່ນ້ອງ ກິນເຂົ້າກັນເນາະ. ຍົກຕຳໝາກຕ້ອງ ຄັ້ງແລກຂອງປີເດ້ພີ່ນ້ອງ ມັນຫາກະເປັນເນາະ ມັນເຄີຍໃຫຍ່ເນາະ. ຊິເປັນຄົນເປັນມືກ້ອງໃຫ້ມື້ນີ້ ຖ້າກິນຕຳຫຼັງ. ແຊບໆນຳກັນພີ່ນ້ອງ. ສົ້ມໄປ ນ້ຳລາຍໄຫຼ. ກະປູນ້ອຍຫໍ່ຜັກຂະແຍງ ຄືວ່າມັນຍັງບໍ່ທັນສຸກ ກະວ່າສົ້ມໆເນາະ ກຳລັງເຫີມ. ສົ້ມແບບນີ້ແຫຼະ ຕຳໝາກຕ້ອງ ຫາຍຢາກນອນເລີຍ. ຕ້ອງທຳມະຊາດ ຕຳໝາກຕ້ອງເຂົາຕຳນະ ເຂົາຊື້ອັນນັ້ນ. ແມ່ນ ມັນເປັນໝາກຕ້ອງຫວານຕິຕຳນະ. ສີ່ໝາກພໍດີລົ້ນຖ້ວຍ ລົ້ນຈານ. ສົດນ້ຳມັນ. ຈົ່ມຢາກຫຼາຍມື້ລະ ຊວນກັນຈັກຊິໄປຫາ ທາງນີ້ເຂົາກໍຕັດຖິ້ມໃນຕົ້ນມັນ. ເຂົາຕັດ ເປັນທີ່ສອງສາມກົກ ພໍໄດ້ໄປເກັບເນາະ. ອັນນີ້ກໍຕັດ ອັນນີ້ພາກັນໝຸ່ນປ່າໄປເອົາອັນນີ້ນະ ພໍດີທາງອອກມາກະເຂົາເຈົ້າຕັດໄມ້ຕັດທາງ ໝຸ່ນປ່າໄປ. ໄດ້ອອກມາເນາະ. ຄຸນນ້ຳ ສວງເປັນສວງເລີຍແບບນີ້. ເມນູນີ້ຄິດຫຼາຍມື້ແລ້ວພີ່ນ້ອງ. ມື້ນີ້ເໝາະເລີຍ ພາກັນໄປຂວ້າງໄດ້ກະປູກໍເລີຍ ໄປຫາຕົ້ນມັນເລີຍ ໝາກຕ້ອງກະ ໄປພັດມີຈັບເຈືອ. ຕົ້ນບັກໃຫຍ່ເລີຍ. ໄປເອົາປີນັ້ນຍັງນ້ອຍ ເຂົາໄປປີນັ້ນ. ໝາກນ້ອຍໆໜຶ່ງ ຂ້ອຍເອົາມານະ. ພໍດີເຫີມ ພໍດີສົ້ມ ກິນແລ້ວແບບຊື່ນນອນເລີຍ. ກົກຕົວມັນເຂົາຕັດໃນນີ້ມີກົກໜຶ່ງຫວານ. ມັນສຸກແລ້ວໃນມັນກໍຫວານ. ມີສອງຕົ້ນເນາະ. ກົກໃນຫວານ. ເຂົາຕັດແລ້ວ ເຂົາເຈົ້າໄປເຮັດແທງນ້ຳໃສ່ນະ ຕົ້ນບັກໃຫຍ່ນະ. ແນວເຂົ້າກັນກັບຜັກຂະແຍງ ຕຳມະຂາມນ້ອຍກັບຕຳໝາກຕ້ອງ ຕຳໃສ່ກະປູນ້ອຍ. ເບິດນ້ຳມັນ. ແຊບ ສ້າງເລີຍ ເພີ່ມວິຕາມິນຊີເນາະ. ກິນສົ້ມຍົວພີ່ນ້ອງມື້ນີ້. ແຕ່ລະມື້ຊິເຫັນພາກັນກິນເຂົ້າ ຫາຂອງກິນມາແລ້ວພາກັນມາເຮັດກິນຢູ່ນີ້. ເຮີ້ຍ ຄືເພິ່ນຊິມາຕັດໄມ້ຊ່ອຍ ເພິ່ນຕັດກັບໄອ້ເທວບໍ່ໄດ້ຈັກອັນ. ປ້າແມ່ນຊິຕັດເດ້ຊະ ບໍ່ລະ ຢ່າຊະ. ບໍ່ຂາດເດ້ເນາະ. ບໍ່ຂາດແລ້ວ ຄັນແນວເຮັດ ເຮັດບໍ່ເປັນ ເຮັດບໍ່ເປັນ ຕັດຜູ້ດຽວເພິ່ນວ່າບໍ່ເດີ ບໍ່ເຮັດນຳ. ໜໍ່ໄມ້ກໍຫຼາຍເດ້ ເຂົາໄປຂຽນນະ ແຕ່ວ່າຢ້ານແຕ່ເຂົາເຈົ້າຫາເບິດລະ. ໄມ້ຫຍັງ? ໄມ້ ໜໍ່ໄມ້ສັງຄັດ. ກໍມັນຫຼາຍເດ້ ຫາຍ່າງເຂົ້າໄປເບິ່ງກໍໜຶ່ງ ຫາດິນນະ ຈົນວ່າຜຸຍເບິດ ເຂົາເຈົ້າຂຸດ. ໂຕສີ່ກໍໃນໃນ ຄັນມັນຢູ່ໃກ້ເປັນຕາໄປຂໍຕັດ. ເອົາມາເຮັດອັນຊານແຄ່ ຄືພໍ່ພາຊານຢູ່ເຮືອນນະ ແຄ່ບໍ່ຄືອັນຕັນ ອັນເປັນແຜ່ນ ແລ້ວເຮົາມາອ້ອມສວນຜັກ ແຄ່ ສະບາຍ ມັນປູກຜັກ ຕາມະກອກ. ອັນນີ້ນະໝາມັກດູດເຂົ້າກັບໄກ່ ໄກ່ ລາງເທື່ອໄກ່ມັນເຂົ້າມາ ມັນຂວາມມາ. ຖ້າແບບເຮົາມີຫຼາຍກໍເຮັດຖີ່ໆເອົາກໍໄດ້. ເຮັດຖີ່ໆ ຄັກໆ ຂ້ອຍຊານເປັນໄດ້ ແຕ່ວ່າຕ້ອງມີໄມ້ ຊານຈົ່ງໄວ້ ຊານກໍອ້ອມ ມັນຊິໄດ້ເປັນປີສອງປີພຸ້ນນະ. ແມ່ນ. ຄັກໄດ້ຊານແຄ່ ເຂົາເອີ້ນຕາມະກອກ ເຂົາເອີ້ນ. ຖ້າເຮົາມີໄມ້ໃຫຍ່ກໍເອົາແບບດິ້ວໃຫຍ່ໆເອົາ ຈັ່ງທົນຫຼາຍປີ. ຄັກອີ່ຫຼີໄດ໋ ໄມ້ສັງຄຳໂຕມັນ ໃນບ່ອນເຂົາຖາງເປັນເປນຫັ້ນເດ້ ເພິ່ນເອົາເຂົ້າໄປ. ເອີ ແມ່ນ ມັນຢູ່ໃນເນາະ. ຄັນເປັນທ່ອນອອກມາ ຄືຊິໄດ້ ເອົາໄປບ້ານກ່ອນນີ້ຫັ້ນບໍ່ມີລຳມັນ. ມັນດອກເບິດລະ ມັນເຖົ້າລະ. ດຽວນີ້ຊານແຄ່ອ້ອມນັ້ນຜັກ ເອີ້ນແຄ່ ບ້ານເຮົາເອີ້ນ ຕາ ແຄ່ຕຽງນະ ແຄ່ນັ້ນ ແຄ່ນະ ຕານັ່ງ. ແຊບໆ ພີ່ນ້ອງ ເປັນມືກ້ອງມື້ນີ້ ຊິຖ້າກິນຕາມຫຼັງ ເພາະວ່າບໍ່ມີໄມ້ຕັ້ງກ້ອງ ລືມ. ຂໍອະນຸຍາດເດີພີ່ນ້ອງ ສ່ວນປາແດກຕົວເອງ. ຄັກເນາະ ມາແຕ່ບ້ານກະຈີກນີ້ ເຈັດແຂ້ວແທນພີ່ນ້ອງ ຕຳໝາກຕ້ອງຍົວໆ ສີແບບຄືໃນຮ້ານເລີຍໄດ໋. ແມ່ນ. ເຂົາຕຳໃນຮ້ານກໍແບບນີ້ແຫຼະ. ສົດນ້ຳມັນຈົນເບິດ. ແຊບແທ້ແຊບວ່າ. ຕຳອັນໜຶ່ງດຽວນີ້ ຕຳໝາກກ້ວຍທານີ. ເຮືອນໃຜມີ ຕົວນັ້ນກໍຄັກເດ້. ກ້ວຍທານີນີ້ແຊບເດ້. ແມ່ນ. ຕຳໃສ່ໝາກເກືອຂື່ນ ກິນແລ້ວກໍແບບຢາກສະໝັກໜ້ອຍໜຶ່ງຫັ້ນນະ ເກືອຂື່ນໂຕມັນສຸກຫັ້ນ ຫຼາຍໆ ຢູ່ພວກມັນ. ພາກັນໄດ້ໝາກຕ້ອງພີ່ນ້ອງມື້ນີ້ ຕ້ອງກັບກະປູ ຊິກິນຢູ່ເຮືອນກໍມີແຕ່ສອງຄົນ ມັນບໍ່ແຊບ ເລີຍພາກັນມາຕຳກິນຢູ່ພີ້. ຂ້ອຍຍັງຢາກໃຫ້ມາ ຂ້ອຍເຫງົາ ມາຈິວ. ມາຕຳກິນຢູ່ພີ້ ຈົນສາຍແລ້ວ ແຕ່ລະມື້ເພິ່ນຊິມາຮອດພີ້ກໍໄດ້ ຄັນບໍ່ມີວຽກທາງອື່ນກໍບໍ່ໄດ້ມາ ກໍເລີຍໄດ້ໝາກຕ້ອງ ກໍເລີຍພາກັນມາຕຳພີ່ນ້ອງ. ໂດຍ ມີແຕ່ວ່າຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເປັນຈັ່ງໃດກໍຂອບມຸກຂອບໃຈຫຼາຍໆ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ສະບາຍດີເດີ.